ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ມາພົບກັບຊ່ອງມີໄຊເທຣເວວເມືອງລາວເນາະ. ມື້ນີ້ບ່າວມີໄຊຈະພາທ່ານຜູ້ຊົມມາເບິ່ງການພັດທະນາຂອງເມືອງລາວເນາະ, ແລ້ວກໍຢູ່ໃນຊ່ວງນີ້ມັນກໍເປັນຊ່ວງໂຄວິດ ກໍເຮົາຈະພາທ່ານຜູ້ຊົມມາເບິ່ງຕະຫຼາດຊາວມໍ ຊັອບປິງມໍເນາະ ຢູ່ນະຄອນຫຼວງວຽງຈັນ. ຢູ່ໃນຊ່ວງພະຍາດໂຄວິດລະບາດນີ້ເນາະ, ເຮົາມາເບິ່ງນຳກັນວ່າ ຢູ່ໃນໄລຍະນີ້ນີ້ ມັນຈະມີຄົນມາເປີດຮ້ານບໍ່ ຫຼືວ່າຈະມີປະຊາຊົນມາທ່ອງທ່ຽວຫຼາຍສ່ຳໃດເນາະ. ແຕ່ວ່າກ່ອນຊິເຂົ້າໄປຕຶກຊັ້ນໜຶ່ງເນາະ, ເຮົາກະ ມັນຈະມີຈຸດກວດພະຍາດໂຄວິດຫຼາຍຢູ່, ແຕ່ວ່າແຕ່ລະຄົນເຮົາກໍເບິ່ງ ເຮົາສັງເກດເບິ່ງເນາະ, ເຮົາກໍມີຄົນທີ່ໃສ່ແມສ ແລ້ວກໍຖືເຈວປ້ອງກັນຫຍັງຕ່າງໆ. ເຮົາຈະພາທ່ານຜູ້ຊົມເຂົ້າໄປດ້ານໃນຂອງຊັ້ນໜຶ່ງເນາະ. ເຮົາຈະເບິ່ງໄປລອບໆ, ຖືວ່າທາງຮ້ານຂາຍເຄື່ອງຂາຍຂອງຕ່າງໆ ເຂົາເຈົ້າກໍມາເປີດປົກກະຕິເນາະ ຢູ່ໃນຊ່ວງນີ້. ຖືວ່າຮ້ານ ຫຼາຍໆຮ້ານເນາະ ມາເປີດປົກກະຕິຢູ່ຊັ້ນໜຶ່ງ. ສັງເກດເບິ່ງ ທ່ານຜູ້ຊົມສັງເກດເບິ່ງເນາະ. ຖືວ່າເຮົາຈະພາທ່ານຜູ້ຊົມຂຶ້ນໄປເບິ່ງຢູ່ຊັ້ນສອງ ຈະມີຄົນມາເປີດຮ້ານຫຼາຍບໍ່. ຮ້ານນີ້ເປັນຮ້ານ ອັນນ່າ ຊັ້ນນີ້ເປັນຮ້ານຂາຍຄຳເນາະ ສ່ວນໃຫຍ່ ຮ້ານຂາຍຄຳ ຂາຍເພັດ ຂາຍພອຍຕ່າງໆ. ຖືວ່າຕາມທີ່ເຮົາເບິ່ງຜ່ານໆຕາໄປເນາະ ຖືວ່າມີຫຼາຍໆຮ້ານເປີດຮ້ານປົກກະຕິຢູ່, ແຕ່ວ່າກໍມີປະຊາຊົນມາໃຊ້ບໍລິການຫຼາຍຢູ່ເນາະ. ເຮົາເບິ່ງ ສັງເກດເບິ່ງ ແຕ່ວ່າກໍລູກຄ້າກໍບໍ່ຫຼາຍປານໃດ ເປັນບາງໆຕາເນາະ, ເພາະວ່າຢູ່ໃນລະຫວ່າງພະຍາດໂຄວິດເນາະ, ໃຜກໍໃນລະຫວ່າງການອອກຢາກອອກເຮືອນເນາະ, ໄປທາງໃດກໍຢ້ານວ່າຊັ້ນຊະ. ເຮົາຈະເບິ່ງລອບໆໄປນຳກັນເນາະທ່ານຜູ້ຊົມ. ອັນນີ້ຄືຊັ້ນສອງຂອງຕະຫຼາດຊາວມໍເນາະ. ເບິ່ງລົງໄປຊັ້ນໜຶ່ງກໍຖືວ່າເປີດຮ້ານປົກກະຕິຢູ່, ແຕ່ວ່າລູກຄ້າມາໃຫ້ບໍລິການ ມາໃຊ້ບໍລິການນີ້ກໍບໍ່ຫຼາຍປານໃດ, ເນື່ອງຈາກວ່າພະຍາດໂຄວິດລະບາດນີ້ນະເນາະ ຢູ່ເມືອງລາວ ສປປ ລາວເນາະ ນະຄອນຫຼວງວຽງຈັນ. ສັງເກດໄປລອບໆກໍຖືວ່າເບົາບາງຕາເນາະ. ເຈົ້າຂອງຮ້ານມາເປີດຮ້ານຢູ່ ແຕ່ບໍ່ຄ່ອຍມີລູກຄ້າເນາະ. ທີນີ້ເຮົາຈະພາທ່ານຜູ້ຊົມຂຶ້ນໄປເບິ່ງຢູ່ ອັນນ່າ ຊັ້ນສາມ. ຊັ້ນສາມ ອາດຈະມີບັນດາແມ່ຄ້າຊາວຂາຍຕ່າງໆ ມາເປີດຮ້ານແລ້ວບໍ່ເນາະ, ແຕ່ວ່າກະເຮົາເບິ່ງໄປນີ້ກະຄົນປິດຮ້ານກະຫຼາຍ, ຮ້ານເປີດນີ້ກະບໍ່ຫຼາຍປານໃດເນາະ, ເປີດສ່ວນໜ້ອຍເປັນຮ້ານຂາຍເຄື່ອງຫັດຖະກຳອີ່ຫຍັງຕ່າງໆ ເຄື່ອງວັດຖຸບູຮານ ວັດຖຸບູຮານ ແລ້ວກະຮ້ານຜ້າໄໝ ຜ້າສິ້ນ ແລ້ວກໍຜ້າບ່ຽງອີ່ຫຍັງ ມັນມີຫຍັງຕ່າງໆເນາະ, ຜ້າໄໝລາວ. ຄັນຊິວ່າໄປກໍເປັນ ອັນນ່າ ວັດທະນະທຳຂອງລາວໂຕນີ້ເນາະ. ກໍມີຫຼາຍຮ້ານຢູ່ເປີດ ແຕ່ວ່າບໍ່ມີລູກຄ້າເນາະ, ສັງເກດເບິ່ງບໍ່ມີລູກຄ້າເລີຍ ເພາະວ່າຢູ່ໃນຊ່ວງໂຄວິດນີ້ ເຂົາເຈົ້າຫາກໍເປີດຮ້ານນະ. ຊັ້ນສີ່ນີ້ຂຶ້ນໄປຄືຊິບໍ່ມີຄົນເລີຍ ເພາະວ່າຍັງບໍ່ມີຄົນຂຶ້ນໄປເຊົ່າຮ້ານຢູ່ຊັ້ນສີ່ເນາະ. ໂອເຄ ເຮົາຈະລົງໄປເນາະ, ລົງໄປຮອດຊັ້ນລຸ່ມ ຊັ້ນໃຕ້ດິນເນາະ. ເຮົາຈະລົງໄປຮອດຊັ້ນໃຕ້ດິນເບິ່ງ ຊິມີຄົນຂາຍເຄື່ອງຫຼາຍບໍ່. ຕອນນີ້ເຮົາກໍລົງມາຮອດຊັ້ນໜຶ່ງເນາະ, ຊັ້ນໜຶ່ງ ຊັ້ນໜຶ່ງຖືວ່າຄົນມາຂາຍຫຼາຍຢູ່ ຂາຍເຄື່ອງຂາຍຂອງ. ຊັ້ນໜຶ່ງເນາະ ລົງໄປຊັ້ນໃຕ້ດິນ. ໂອ ເຄ ຊັ້ນນີ້ຈະເປັນຊັ້ນໃຕ້ດິນເນາະ ໃຫ້ທ່ານຜູ້ຊົມເບິ່ງໄປລອບໆ. ສຳລັບການພັດທະນາຂອງເມືອງລາວນີ້ກໍຖືວ່າກ້າວໄກໄປຫຼາຍເຕີບຢູ່ ແຕ່ວ່າມັນກະມາຢຸດສະງັກຢູ່ໃນຊ່ວງພະຍາດໂຄວິດເນາະ. ກະສັງເກດເບິ່ງຫຼາຍໆຮ້ານ ຖືວ່າຢູ່ຊັ້ນໃຕ້ດິນມັນຈະຄົນຫຼາຍກວ່າຊັ້ນເທິງຊ້ຳເນາະ. ຊັ້ນໃຕ້ດິນຄົນມາເປີດຮ້ານຫຼາຍ ຖືວ່າເກືອບທຸກຮ້ານເລີຍ ຕາມທີ່ເຮົາສັງເກດໄປເນາະ. ສ່ວນຫຼາຍເຮົາເບິ່ງ ໃຫ້ທ່ານຜູ້ຊົມເບິ່ງໄປເນາະ ເບິ່ງໄປລອບໆ ສ່ວນຫຼາຍກໍມີອັນນະ ຮ້ານຂາຍເຄື່ອງອັນນະ ສ່ວນຫຼາຍເປັນຄົນແຂກເນາະ ຄົນແຂກ ຄົນອິນເດຍ ຂາຍເສື້ອຜ້າ ເປັນຜ້າແພນະ ຕັດເຄື່ອງຕັດຂອງຕ່າງໆ ຖືວ່າມີຫຼາຍ ຫຼາກຫຼາຍສີເນາະ ມີຫຼາຍແບບ. ຖ້າວ່າເຮົາຊຳນານງານແລ້ວ ເຮົາຊື້ມາຕັດເອົາເອງກໍໄດ້ເນາະ ຫຼືວ່າຊື້ໄປໃຫ້ຮ້ານເຂົາເຈົ້າຕັດກໍດີຄືກັນ ເພາະວ່າມັນຈະຖືກກວ່າໂຕສຳເລັດຮູບເນາະ. ຖືວ່າເຮົາມາຕັດເອງ ເຮົາກໍພໍດີໂຕເນາະ. ແຕ່ວ່າເຮົາມາເບິ່ງອັນນະ ພາບລວມທົ່ວໄປແລ້ວມັນກະສ່ວນຫຼາຍ ຊັ້ນໜຶ່ງນີ້ເຮົາກໍມີແຕ່ ສ່ວນໃຫຍ່ມີແຕ່ຮ້ານອັນນະ ຄົນອິນເດຍ ຄົນແຂກເນາະ ມາເຊົ່າຮ້ານມາຂາຍເຄື່ອງຢູ່ນີ້ເນາະ. ກໍຖືວ່າສ່ວນຫຼາຍເປັນອັນນະ ເຄື່ອງເປັນວັດທະນະທຳຂອງເຂົາ ເປັນຜ້າແພ ມາແຕ່ປະເທດເຂົາຫັ້ນແຫຼະ ມາແຕ່ປະເທດອິນເດຍນະສ່ວນໃຫຍ່ ເບິ່ງ ແຕ່ວ່າມັນກໍງາມຢູ່ເນາະ. ຖ້າວ່າທ່ານໃດສົນໃຈ ໄດ້ມີເວລາມາແວະມາຊົມ ຫຼືຕ້ອງການຢາກຊື້ຜ້າແພນີ້ກໍເຊີນມາແວະເບິ່ງໄດ້ເນາະ. ຊັ້ນໜຶ່ງ ຊັ້ນລຸ່ມເນາະ ຊັ້ນໃຕ້ດິນຂອງຕະຫຼາດເຊົ້າ ຕະຫຼາດເຊົ້າມໍເນາະ ຊັ້ນຕຶກໃໝ່ ໂຕນີ້ຖືວ່າລາຄາກໍບໍ່ແພງປານໃດໂຕນີ້ເນາະ. ຖ້າວ່າຊາວລາວທີ່ຢູ່ຕ່າງປະເທດເນາະ ຖ້າວ່າໄດ້ມາກະມາແວະມາຊົມເບິ່ງ ກະເປັນການຢ້ຽມຊົມບ້ານເກີດເມືອງນອນຂອງເຮົາເນາະ. ຕອນນີ້ກະກຳລັງພັດທະນາໄປທາງບວກຫຼາຍເຕີບແລ້ວວ່າຊັ້ນຊະ ຢູ່ໃນນະຄອນຫຼວງວຽງຈັນຂອງເຮົານີ້ເນາະ. ເຮົາກໍເບິ່ງໄປລອບໆເນາະ ແຕ່ວ່າເຮົາເບິ່ງພາບລວມແລ້ວ ແຕ່ວ່າມັນກະຫຼາຍໆຮ້ານຍັງບໍ່ເປີດຮ້ານຢູ່ ຍ້ອນວ່າພະຍາດໂຄວິດນີ້ແຫຼະ. ມັນກະມີຫຼາຍຮ້ານຫຼາຍຢ່າງຢູ່ເນາະ ມີຮ້ານຂາຍກະເປົາ ຂາຍຜ້າໄໝ ຂາຍຜ້າແພ ເປັນສ່ວນໃຫຍ່ເນາະ ຢູ່ຊັ້ນລຸ່ມ ຊັ້ນໃຕ້ດິນ. ກະທ່ານຜູ້ຊົມເບິ່ງໄປລອບໆ ເບິ່ງນຳກັນເນາະ. ແຕ່ວ່າລາຄາຄັນເປັນປະເພດກະເປົາບໍຫຍັງທົ່ວໄປ ມັນກະຄ່ອນຂ້າງຈະຢາກສູງໜ້ອຍໜຶ່ງ ຄືເປັນໂຕທີ່ສຳເລັດຮູບເນາະ. ໂອເຄ ທີນີ້ເຮົາມາເບິ່ງດ້ານນອກຂອງອາຄານຕຶກຕະຫຼາດເຊົ້າມໍເນາະ. ຄືຢູ່ສະຖານທີ່ຈອດລົດແຫ່ງນີ້ ມັນກະແຕ່ເກົ່າມັນເປັນຕະຫຼາດເຊົ້າຕຶກເກົ່າເນາະ ຢູ່ຈຸດນີ້ ຖືວ່າທາງອັນນະ ໂຄງການກໍ່ສ້າງຂອງຕະຫຼາດເຊົ້າມໍຕຶກໃໝ່ນີ້ ຖືວ່າໄດ້ທຸບຕຶກເກົ່າ ແລ້ວກໍມາປັບແປງເປັນລານຈອດລົດເນາະ ຢູ່ຈຸດນີ້. ຖືວ່າຕອນນີ້ກະປະຊາຊົນມາໃຊ້ບໍລິການ ກະປະຊາຊົນມາຫຼາຍຢູ່ເນາະ ເຮົາສັງເກດເບິ່ງລົດເຕັມເລີຍຢູ່ຈຸດນີ້. ກະໃຫ້ທ່ານຜູ້ຊົມເບິ່ງເນາະ ສຳລັບຄົນທີ່ຢູ່ຕ່າງປະເທດເນາະ ການຊົມໃຊ້ພາຫະນະຂອງຄົນລາວຢູ່ນະຄອນຫຼວງວຽງຈັນເນາະ ປະເພດການນຳໃຊ້ລົດສ່ວນໃຫຍ່ກໍຈະແມ່ນເປັນປະເພດລົດກະບະ ກະບະທົ່ວໄປລຸ້ນອັນນະ ໂຕນປາຍເນາະ ທີ່ໃຊ້ສ່ວນໃຫຍ່. ແລ້ວກໍຈຸດນີ້ມັນເປັນແຕ່ເກົ່າ ມັນຕະຫຼາດເຊົ້າແຕ່ເກົ່ານີ້ ຖືວ່າມັນຈະຍາວເນາະ ມັນຍາວ. ຕອນນີ້ກໍເປັນລານຈອດລົດທັງໝົດເລີຍຕອນນີ້. ກໍທ່ານຜູ້ຊົມເບິ່ງໄປລອບໆເບິ່ງເນາະ ເບິ່ງໄປ ຖືວ່າຢູ່ຕຶກທາງດ້ານໜ້າຂອງເຮົານີ້ ມັນກໍເປັນຕຶກກຳລັງປຸກໃໝ່ເນາະ ຂອງບໍລິສັດຂອງຈີນມາປຸກ ຖືວ່າຍັງບໍ່ແລ້ວ. ແລ້ວກໍເຮົາຈະພາທ່ານຜູ້ຊົມເຂົ້າໄປເບິ່ງຢູ່ທາງດ້ານຈຸດນີ້ເນາະ. ຈຸດນີ້ແຕ່ເກົ່າກໍເປັນຕະຫຼາດເຊົ້າແຕ່ເກົ່າ ແຕ່ວ່າຕອນນີ້ເຂົາເຈົ້າມາປ່ຽນມາເປັນຮ້ານຂາຍເຄື່ອງນີ້ທົ່ວໄປ ມາມຸງຢູ່ນອກນີ້ກໍມີຂາຍສາຍຄໍຄຳຝຣັ່ງ ແລ້ວກໍມີຫຍັງຫຼາຍໆຢ່າງຢູ່ເນາະ ຢູ່ຈຸດນີ້ ຖືວ່າກະມີຂາຍເຄື່ອງຫຍັງປະເພດຫັດຖະກຳຫຼາຍໆຢ່າງ ສີໄມ້ລາຍມືຂອງຄົນລາວຂອງເຮົາເນາະ. ຖືວ່າກະງາມຢູ່ ຖ້າວ່າທ່ານໃດຢູ່ຕ່າງປະເທດ ຢູ່ພາຍໃນ ກະໄດ້ມາຢ້ຽມມາຊົມ ກະມາເລາະເບິ່ງເນາະ. ຖ້າວ່າຖືກໃຈ ລາຄາກໍຊິບໍ່ແພງປານໃດ ແຕ່ເຮົາກໍບໍ່ໄດ້ຖາມເບິ່ງເນາະ. ດຽວເຮົາມາເບິ່ງຢູ່ຝັ່ງນີ້ບາດນີ້ ຝັ່ງນີ້ຖືວ່າຍັງບໍ່ໄດ້ເຮັດຕຶກເຮັດອາຄານແມ່ນຫຍັງ ຖືວ່າຂ້າພະເຈົ້າຄາດວ່າອາດຈະເປັນລານຈອດລົດຄືເກົ່າເນາະ. ຈຸດນີ້ເປັນຈຸດຕະຫຼາດເຊົ້າຕຶກເກົ່າ ທຸບອອກຮຽບຮ້ອຍລະ. ເບິ່ງໄປນຳກັນເນາະ. ແລ້ວທີນີ້ເຮົາມາເບິ່ງຢູ່ຈຸດຕະຫຼາດຫົວດິນເນາະ ການພັດທະນາຂອງຕະຫຼາດຫົວດິນ ຕອນນີ້ປ່ຽນມາເປັນຈັ່ງໃດ ພັດທະນາໄປທາງໃດແລ້ວ? ຖືວ່າຢູ່ຈຸດນັ້ນກໍຍັງເປັນ ສຳລັບຈຸດນີ້ ຕະຫຼາດເຊົ້າຕຶກໃໝ່ ແລ້ວກໍມາຟາກຕະຫຼາດຫົວດິນນີ້ ຖືວ່າທາງນີ້ຍັງ ການພັດທະນາຍັງບໍ່ໄດ້ພັດທະນາຫຍັງຫຼາຍ ເພາະວ່າຫຼັງຄາກໍຍັງເປັນຫຼັງຄາຕົວເກົ່າ ແລ້ວກໍຮ້ານຂາຍເຄື່ອງຂາຍຂອງຢູ່ທາງດ້ານໃນກໍຈະເປັນແບບເກົ່າເນາະ. ເບິ່ງ ຂ້າພະເຈົ້າຈະພາທ່ານຜູ້ຊົມເຂົ້າໄປເບິ່ງທາງດ້ານໃນຂອງຕະຫຼາດຫົວດິນເນາະ. ຕະຫຼາດຫົວດິນ ຖືວ່າຈຸດນີ້ມັນກໍເປັນແບບນີ້ມາຍາວນານລະ. ຂ້າພະເຈົ້າຈະພາເຂົ້າໄປເບິ່ງທາງດ້ານໃນເນາະ ເບິ່ງໄປລອບໆນຳກັນພີ່ນ້ອງ. ສັງເກດມັນກະຮ້ານຂາຍເຄື່ອງກະຈະເປັນຮ້ານ ຫຼັງຄາຈະບໍ່ສູງເນາະ ມັນຈະບໍ່ເປັນຄືຕຶກຢູ່ຕະຫຼາດເຊົ້າມໍແບບນັ້ນເນາະ. ອັນນີ້ກະຍັງມຸງຫຼັງຄາຕ່ຳໆ ກະເບິ່ງຮ້ານຂາຍເຄື່ອງທົ່ວໄປເນາະ. ແຕ່ວ່າຢູ່ຈຸດນີ້ມັນກະມີຂາຍເຄື່ອງ ຂາຍຜ້າໄໝ ຂາຍເປັນໂຊນ ເປັນໂຊນຂອງທາງຮ້ານເຂົາເຈົ້າຈັດດອກເນາະ. ຂາຍເຄື່ອງ ເຄື່ອງນຸ່ງຂອງຖື ແລ້ວກໍຂາຍເກີບ ຂາຍແມ່ນຫຍັງ. ຢູ່ຈຸດນີ້ຄັນຊິເວົ້າໄປນີ້ ລາຄາມັນກະບໍ່ຄ່ອຍແພງປານໃດ ຖ້າວ່າທຽບກັບຢູ່ຈຸດຕະຫຼາດເຊົ້າມໍຕຶກໃໝ່ເນາະ. ແຕ່ວ່າເຮົາເບິ່ງພາບລວມໄປນຳກັນເນາະ ສຳລັບຊ່ວງພະຍາດໂຄວິດລະບາດ ເຮົາເບິ່ງກະ ເຂົາເຈົ້າເປີດຮ້ານຢູ່ ແຕ່ວ່າກໍບໍ່ມີຄົນມາພໍປານໃດເນາະ. ເຮົາເບິ່ງບາງຕາ ກໍຖືວ່າເກືອບວ່າບໍ່ມີຄົນເລີຍວ່າຊັ້ນໄປ. ຖືວ່າກະເຂົາເຈົ້າກໍເປີດຮ້ານໄປຕາມນັ້ນຊື່ໆແຫຼະ ແຕ່ວ່າບໍ່ເຫັນລູກຄ້າມາເບິ່ງເລີຍນະ. ນີ້ກະເປັນອີກເຫດຜົນໜຶ່ງທີ່ປະຊາຊົນຊາວນະຄອນຫຼວງວຽງຈັນເນາະ ຖືວ່າກະຍັງບໍ່ກ້າອອກເຮືອນອອກຊານເນາະ ກໍຢ້ານພະຍາດໂຄວິດນີ້ແຫຼະ. ຖືວ່າເຮົາກະເບິ່ງໄປນຳກັນເນາະ. ບາງຮ້ານກະເຂົາເຈົ້າກຳລັງປິດ ເປີດຕອນເຊົ້າ ຕອນສວຍກໍປິດລະ. ສຳລັບຮ້ານຂາຍເຄື່ອງຄືທ່ານຜູ້ຊົມເຫັນເນາະ ມີຮ້ານຂາຍຜ້າໄໝ ແລ້ວກໍຮ້ານຂາຍເຄື່ອງເດັກນ້ອຍຕັດຫຍິບ ຫັດຖະກຳຂອງລາວນີ້ແຫຼະ ຝີໄມ້ລາຍມືຂອງລາວເອງເນາະ ນີ້ເນາະ ເປັນສ່ວນໃຫຍ່ ແຕ່ວ່ານຳເຂົ້າມາຈາກຕ່າງປະເທດກໍມີເນາະ ອາດຈະບໍ່ຫຼາຍ ຢູ່ຕະຫຼາດຂົວດິນ ຈະເປັນອັນນ່າ ຜ້າແພ ຜ້າໄໝຫຼາຍກວ່າ ຢູ່ຈຸດນີ້ເນາະ. ມາເບິ່ງລອບໆໄປນຳກັນ. ສຳລັບອັນນ່າ ຄົນລາວທີ່ຢູ່ຕ່າງປະເທດເນາະ ຄິດຮອດບ້ານເກີດເມືອງນອນ ຖ້າວ່າມີໂອກາດໄດ້ເບິ່ງຄລິບນີ້ກະຢູ່ໃນຊ່ວງນີ້ເນາະ. ມື້ນີ້ກະວັນທີ 9 ເດືອນ 7 ປີ 2021 ກະຖືວ່າຍັງໃໝ່ໆ ໝາດໆ ປີນີ້ແຫຼະ 2021 ຖືວ່າການພັດທະນາຂອງເຮົາມັນກະຍັງຢູ່ຟາກນີ້ ຕະຫຼາດຂົວດິນນີ້ກະຖືວ່າຍັງບໍ່ນັ້ນເນາະ. ຢູ່ຈຸດເມື່ອກີ້ກໍຄືຈຸດທີ່ກວດພະຍາດໂຄວິດ ກ່ອນຈະເຂົ້າມາຕະຫຼາດ ເຂົາເຈົ້າຈະກວດເຂັ້ມຂຸ້ນໜ້ອຍໜຶ່ງ. ກໍຂ້າພະເຈົ້າຈະພາທ່ານຜູ້ຊົມເຂົ້າໄປເບິ່ງທາງດ້ານໃນອີກເທື່ອໜຶ່ງ ເພື່ອໃຫ້ທ່ານຜູ້ຊົມຢູ່ນອກປະເທດ ຢູ່ເມກາບໍ ຝຣັ່ງເສດບໍ ແຄນາດາບໍເນາະ ທີ່ໄດ້ເຫັນຄລິບນີ້ອາດຈະຄິດຮອດເມືອງລາວເນາະ ກະເບິ່ງໄປເນາະ ເບິ່ງໄປລອບໆເໝືອນກັນ ຢູ່ປະເທດລາວປັດຈຸບັນ ຖືວ່າການພັດທະນາກໍຖືວ່າຍັງ ບາງອັນກໍຍັງຊ້າຢູ່ ບາງອັນກໍໄປໄວຢູ່ເນາະ ກໍຍັງບໍ່ດຸ່ນດ່ຽງກັນປານໃດເນາະ. ສຳລັບຕະຫຼາດຂົວດິນນີ້ກໍຖືວ່າຫຼາຍປີແລ້ວ ທີ່ເຫັນເປັນແບບນີ້ມາຕະຫຼອດເນາະ ຖືວ່າຫຼາຍປີແລ້ວ 10 ປາຍປີ 20 ປີແລ້ວ ຂາຍເຄື່ອງຢູ່ແບບນີ້ແຫຼະ. ຖືວ່າຍັງເປັນອັນນ່າ ເປັນຫວານໆຢູ່ ຫວານໆ ຍັງຄືເກົ່າວ່າຊັ້ນຊະ ການພັດທະນາຍັງບໍ່ປານໃດ. ອອກມາເບິ່ງຢູ່ດ້ານນອກເນາະ ຈະເຂົ້າດ້ານໃນລະ. ແຕ່ເກົ່າຢູ່ຈຸດນີ້ມັນຈະເປັນອັນນ່າ ເປັນຕະຫຼາດທັງໝົດເລີຍ ແຕ່ວ່າຕອນນີ້ທາງຄຸ້ມຄອງຕະຫຼາດຢູ່ນະຄອນຫຼວງ ເຂົາເຈົ້າກໍຈັດສັນມາເປັນອັນບ່ອນຈອດລົດຢູ່ຂ້າງໃນເນາະ. ແຕ່ວ່າຈຸດນີ້ນີ້ ທຸກໆມື້ຕອນເຊົ້າເນາະ ມັນຈະເປັນອັນນ່າ ເປັນຕະຫຼາດນັດ ປະຊາຊົນມາຂາຍເຄື່ອງ ເປັນເຄື່ອງຢູ່ຂອງກິນບໍ ໝາກໄມ້ ໝາກເຜັດ ໝາກເຂືອ ແມ່ນຫຍັງຕ່າງໆ. ຖືວ່າຈຸດນີ້ເນາະ ຕະຫຼາດຂົວດິນຈຸດນີ້ ຖືວ່າລາຄາຈະຖືກສຸດ ລາຄາຈະຖືກ ເຂົາເຈົ້າຈະຂາຍເປັນໝື່ນເປັນໝື່ນເນາະ ເພື່ອໃຫ້ອັນນ່າ ແມ່ຄ້າຂາຍຍ່ອຍເອົາໄປຂາຍຕໍ່. ຖືວ່າເວລາເປີດຮ້ານນີ້ກະເປີດບໍ່ດົນ ມາຂາຍຕອນເຊົ້າປະມານ 7 ໂມງປາຍ 7 ໂມງກວ່າໆ ເກືອບ 8 ໂມງແລ້ວ ເຂົາເຈົ້າກໍເລີກເບິດແລ້ວເນາະ ຢູ່ຈຸດນີ້. ຖ້າໃຜມາທັນກໍອາດຈະນັ້ນຢູ່ເນາະ. ໂອເຄ ຂ້າພະເຈົ້າມາຮອດສ່ຳນີ້ກໍຂໍຈົບຄລິບນີ້ໄວ້ພຽງສ່ຳນີ້ກ່ອນເນາະ. ກໍຝາກທ່ານຜູ້ຊົມກົດຕິດຕາມ ກົດໄລ ກົດແຊ ຖ້າວ່າເພື່ອເປັນກຳລັງໃຈໃຫ້ບ່າວມີໄຊເນາະ ໃຫ້ຄລິບຕໍ່ໆໄປ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມເນາະ. ໂອເຄ ຂອບໃຈ.